ສະບາຍດີ ສຸຂີຈະເລີນພອນ ອອກຕົນຍາດໂຍມສາທຸຊົນທຸກຄົນທຸກທ່ານ ຜູ້ທີ່ຮັບຊົມຮັບຟັງ ທັງຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ອາດຕະມາພາບໄດ້ມາຮ່ວມງານວິສາຂະບູຊາໂລກເນາະ ໃນນະຄອນເມວເບີນ ປະເທດອອສເຕຣເລຍ. ມີໂອກາດໄດ້ມາຮ່ວມເປັນຄັ້ງແລກ ຄັ້ງທຳອິດເນາະ. ອັນນີ້ກໍເປັນໂອກາດອັນດີທີ່ໄດ້ຮັບກິດນິມົນ ຫຼືວ່າມາຮ່ວມ. ໃນຕອນເຊົ້າມີການບິນທະບາດນຳ ແລ້ວກໍສັນເພນ. ຫຼັງຈາກນັ້ນກໍໄດ້ມາເຕົ້າຮ່ວມກັນຢູ່ທາງເນາະ ເພື່ອເດີນຂະບວນພາຍໃນຕົວເມືອງ. ຫຼັງຈາກນັ້ນແລ້ວກໍພາກັນເຂົ້າໄປໃນຫ້ອງປະຊຸມເນາະ ເພື່ອຟັງຄວາມເປັນມາ. ມື້ນີ້ເປັນວັນສາເດີ ມື້ນີ້ເດີ. Yeah, that's a good one. That's a good one. ວັນວິສາຂະບູຊາ ຢູ່ທີ່ອອສເຕຣເລຍ ໃນເມືອງເມວເບີນ. ກໍມີຊາວພຸດເນາະ ມາຈັດງານຫຼາຍເນາະ ມີທັງຍາດໂຍມເນາະ ຍາດໂຍມຫຼາຍ. ນີ້ ອັນນີ້ກໍຫວຽດເດີນີ້ເດີ ຍາດທາງຫວຽດນາມ. ເລີ່ມແລ້ວ ເລີ່ມແລ້ວ ເລີ່ມເດີນແລ້ວ ເດີນຂະບວນ ເດີນແຖວ ວັນວິສາຂະບູຊາ. ນີ້ກໍມີພະສົງ ທັງແຄມໂບເດຍ ທັງລາວ ທັງໄທ ຫຼາຍເນາະ. ໃນຂະນະນີ້ຂະບວນກໍໄດ້ເດີນ ເລີ່ມເດີນອອກມາແລ້ວເນາະ ເລີ່ມເດີນອອກມາຮອດຫ້ອງວ່າການຂອງເມືອງ. ເຮົາກໍຈະເຫັນເຈົ້າໜ້າທີ່ເພິ່ນເນາະ ເຈົ້າໜ້າທີ່ເພິ່ນມາຮັກສາຄວາມປອດໄພໃຫ້ຂະບວນ ໃນການເດີນຂະບວນສະເຫຼີມສະຫຼອງວັນວິສາຂະບູຊາໂລກທີ່ນະຄອນເມວເບີນ. ທັງຊາວພຸດເນາະ ຫຼືຫຼາຍໆອົງກອນເນາະ ທີ່ມາຮ່ວມ ໄດ້ເຊີນມາຮ່ວມເພື່ອສະເຫຼີມສະຫຼອງງານວິສາຂະບູຊາໂລກທີ່ຕ່າງປະເທດ ຫຼືຕ່າງແດນເນາະ ຂອງຊາວພຸດ. ຊາວພຸດມາຫຼາກຫຼາຍປະເທດ ບໍ່ວ່າຈະເປັນລາວ ບໍ່ວ່າຈະເປັນໄທ ຄຳໂບເດຍ ຈີນ ຫວຽດນາມເນາະ ຫຼັກໆເນາະ ກໍມາໝົດ ທີ່ອາໄສຢູ່ໃນປະເທດອອສເຕຣເລຍ ນະຄອນເມວເບີນ. ຕອນນີ້ກໍເດີນຂະບວນ ໃກ້ຊິຮອດຫ້ອງປະຊຸມແລ້ວ. ຫຼັງຈາກເຮົາຈະເຂົ້າຫ້ອງປະຊຸມເພື່ອຟັງຄຳບັນຍາຍເນາະ ຄວາມເປັນໄປເປັນມາຂອງງານບຸນວິສາຂະບູຊາໂລກເນາະ ວ່າຄວາມເປັນມາເປັນແນວໃດເນາະ. ເຊິ່ງຫຼາຍຄົນກໍອາດຈະຮູ້ແລ້ວເນາະ ວ່າຄວາມເປັນມາຂອງວັນວິສາຂະບູຊາເປັນແນວໃດ, ແຕ່ວ່າໃນງານບຸນວິສາຂະບູຊາໂລກກໍຕ້ອງໄດ້ປາຖະກະຖາບັນຍາຍເນາະ ຄຳປະຫວັດສາດເນາະ ຄວາມເປັນໄປເປັນມາຂອງວັນວິສາຂະບູຊາເນາະ. ໜຶ່ງ ມັນມີຄວາມໝາຍຢູ່ ມັນເກີດເຫດການອັດສະຈັນຂຶ້ນ. ໜຶ່ງ ຄືຕົງກັບວັນປະສູດຂອງເຈົ້າຊາຍສິດທັດຖະເນາະ. ສອງ ເປັນວັນທີ່ພະສຳມາສຳພຸດທະເຈົ້າໄດ້ຕັດສະຮູ້. ສາມ ເປັນວັນທີ່ພະພຸດທະເຈົ້າໄດ້ປະລິນິບພານ ດັບຂັນປະລິນິບພານເນາະ ເຊິ່ງເປັນວັນສຳຄັນເນາະ ເຊິ່ງໄດ້ຮັບການຍອມຮັບຈາກສະຫະປະຊາຊາດຊາວໂລກເນາະ ເຊິ່ງໄດ້ກຳນົດເອົາວັນນີ້ເນາະ ເປັນວັນວິສາຂະບູຊາໂລກເນາະ. ນີ້ກໍແມ່ນສິລະປະຈາກປະເທດອິນເດຍເນາະ ໄດ້ມາຮ່ວມຂະບວນແຫ່ເນາະ ສິລະປະການຕີກອງຂອງຊາວອິນເດຍ ເນປານເນາະ. ຊາວເນປານ ລູກຫຼານຂອງຊາວອິນເດຍເນປານກໍໄດ້ຝຶກສອນເນາະ ໃນການມາສະແດງສິລະປະວັດທະນະທຳໃນການແຫ່ຂະບວນສະເຫຼີມສະຫຼອງ ລະນຶກເຖິງຄຸນພະພຸດທະເຈົ້າໃນວັນວິສາຂະບູຊາໂລກໃນຄັ້ງນີ້ ຖືວ່າເນາະ ມີຄົນຫຼາຍມາກມາຍກ່າຍກອງເນາະ ມາຮ່ວມມາກໜ້າຫຼາຍຕາເນາະ ມີທັງແຄມໂບເດຍ ແຄມໂບເດຍກໍຕີກອງເນາະ ໄດ້ມາສະແດງສິລະປະວັດທະນະທຳ ຮີດຄອງປະເພນີ ບວກກັບວັນວິສາຂະບູຊາໂລກໃນຄັ້ງນີ້ ໃຫ້ມັນມີຄວາມຄຶກຄື້ນ ໃຫ້ມີຄວາມສົມບູນແບບໃນການແຫ່ເນາະ. ໂອ້ ມາຮອດຫ້ອງເນາະ. Some words of support and congratulations from our current Prime Minister, Venerable Prime Minister Anthony Albanese. He writes, "As Buddhists across Australia pause to observe Vesak, I extend my warmest wishes to you on this special occasion. The birth, enlightenment and passing The birth, enlightenment and passing of the Buddha are crucial moments in the history of your faith and occasions of great spiritual significance. Each year, Vesak is a chance to commemorate these momentous events and return to the essentials of your faith. Sharing food and singing hymns, hanging lanterns and visiting the temple, these are the treasured traditions of Vesak that bring Buddhists together in honour of a shared history and ideals." I just felt a sense of, you know, after a busy week, a sense of just calm, and I feel that that's one of the, you know, constituent features of the Buddhist faith. I grew up in Sri Lanka. I'm not Buddhist myself.